ຊິໃຫ້ຂ້ອຍຂອບໃຈຝຣັ່ງເສດຕອນໃດນີ້? ມີຕົວໃດແດ່ໃຫ້ຂ້ອຍຂອບໃຈນີ້ນະ? ທີ່ໄດ້ຈຳປາສັກຄືນມານີ້ ນ້ອງ. ຄັນອາເມລິກາບໍ່ເຮັດໃຫ້ຍີ່ປຸ່ນແພ້ນະ ຈຳປາສັກກໍບໍ່ໄດ້ຄືນມາ, ໄຊຍະບູລີກໍບໍ່ໄດ້ຄືນມາ. ມັນບໍ່ແມ່ນຄວາມຄິດ, ມັນບໍ່ແມ່ນວ່າຝຣັ່ງເສດໄດ້ຊະນະສົງຄາມໃດ໋, ມັນແມ່ນອາເມລິກາໄດ້ຊະນະສົງຄາມໃດ໋ລຸງ. ນີ້ ອັງກິດໄດ້ຊະນະສົງຄາມໃດ໋. ຝຣັ່ງກໍມັນໄປນຳເຂົາຊື່ໆ, ລັດຖະບານເປແຕັງຫັ້ນນະ. ໃຫຍ່ແລ້ວບໍ? ດຽວນີ້ມັນກຳລັງຮຶກເຫີມຢູ່ໃນຫັ້ນ ເປແຕັງຫັ້ນນະ, ເບິ່ງດູ ມັນຊິຄືນມາອີກບໍ່ ເປແຕັງຫັ້ນນະ. ຄົນເປແຕັງເຕັມຢູ່ຫັ້ນນະ, ມັນຊິຄືນມາອີກຫັ້ນນະ. ເຂົາຊິເອົາເລື່ອງເກົ່າຄືນມາຫັ້ນນະ. ຄົນຝຣັ່ງເສດເຈົ້າອ່ານເລິກໆ, ເຫັນວ່າເຈົ້າຢູ່ໃນຝຣັ່ງເສດ ເຈົ້າຊິບໍ່ມອງເຫັນບໍ? ເຈົ້າຊິບໍ່ເບິ່ງບໍ? ດັ່ງນັ້ນ ການໂຄສະນາຊວນເຊື່ອສົງຄາມນ້ຳລາຍບິດເບືອນນີ້ນະ, ສະບາຍດີວຽງໄຊ, ຂ້ອຍເປັນຕາຫົວທີ່ວ່າຝຣັ່ງເສດສົ່ງທະຫານ 15 ຄົນຊິໄປຍຶດເກາະກຣີນແລນ ຕ້ານອາເມລິກາ. ມັນເອົາສະໝອງໃດມາຄິດ? ເອົາສະໝອງໃດມາຄິດນີ້ນະ? ແລ້ວຊິແຍກທະຫານຢູໂຣບໄປ, ທະຫານຢູໂຣບລວມກັນໄດ້ແສນຄົນ. ຖາມວ່າຝຣັ່ງເສດຊິເກັບທະຫານເປັນລ້ານວ່າໄປສູ້ສົງຄາມນີ້ນະ? ມີເງິນຫວາ? ຝຣັ່ງເສດມີເງິນທີ່ໄປເຮັດທະຫານເປັນລ້ານວ່າຊິໄປສູ້ກັບຣັດເຊຍນີ້ນະ? ສົງຄາມນ້ຳລາຍອັນນີ້ນະ ບິດເບືອນນະ. ແນ່ ໃຜສ້າງໂຮຈິມິນມາ? ຝຣັ່ງ. ຊິໃຫ້ຂ້ອຍດ່າແຕ່ໂຮຈິມິນ, ດ່າແຕ່ໂຮຈິມິນ, ຂ້ອຍດ່າໂຮຈິມິນ ຂ້ອຍຕ້ອງດ່ານາຍຄູມັນພ້ອມ, ດ່າອາຈານມັນພ້ອມ, ດ່າຜູ້ລ້ຽງເກືອມັນພ້ອມໃດ໋. ເຂົ້າໃຈບໍ່? ເຈົ້າບໍ່ກ້າດ່າຝຣັ່ງເສດແມ່ນບໍ່? ບໍ່ກ້າດ່າແມ່ນ ເຈົ້າຢູ່ຝຣັ່ງ ເຈົ້າບໍ່ກ້າດ່າຝຣັ່ງເສດແມ່ນບໍ່? ຂ້ອຍນີ້ດ່າ, ຂ້ອຍດ່າຝຣັ່ງເສດນີ້ນະ. ຄັນຊັ້ນຂ້ອຍກໍໄປຢູ່ຝຣັ່ງເສດລະ, ຝຣັ່ງເສດນີ້ອັກເຊັບເຕຂ້ອຍກ່ອນໝູ່ໝົດ. ໃຫ້ເວົ້າຄັກໆ ໃຫ້ຟັງຄັກໆ. ເຈົ້າເຂົ້າໄປຢູ່ໃນຫັ້ນແລ້ວ ເຈົ້າບໍ່ເຫັນ ເຈົ້າບໍ່ເຫັນເລື່ອງນອກ. ຂ້ອຍມັນອ່ານເຫັນຕັ້ງແຕ່ດົນ. ເພາະວ່າພໍ່ຂ້ອຍມັນຢູ່ໃນການເມືອງໃດ໋, ພໍ່ລ້ຽງຂ້ອຍນະ ດອກເຕີໂດເລນີ້ ໂຄໂລແນນແປງໃດ໋. ກ່ອນລາວຊິຕາຍ ລາວກໍໄດ້ນາຍພົນແລ້ວ. ຂ້າພະເຈົ້າຮູ້ດີ. Il est dans l'armée française, dans la mission militaire française. ເຫັນບໍ່ລະ? ລຸງໂພບໍ່ຕ້ອງເອົາເລື່ອງນີ້ສ່ວນຕົວມາຖຽງ. ຟັງການວິໄຈຂອງຫຼານວ່າ ຝຣັ່ງເສດກຳລັງຫຼິ້ນແນວຜິດແລ້ວຕອນນີ້ນະ. ເດີນໝາກຜິດ, ຊິໄປຍຸຍົງໃຫ້ແດນມາກຕີກັບອາເມລິກາ. ບ້າຫວາ? ພັນທະມິດດຽວກັນຊິຍຸໃຫ້ແດນມາກຕີອາເມລິກາ, ຊ້ອມທະຫານແສນຄົນ ຊິໄປໜູນແດນມາກວ່າຊັ້ນ. ໂອ້ໂຫ My God! Yeah, next. ເພາະວ່າຄັນຂ້ອຍເອົາລຸງໂພຈຳໆ ລາວໄປບໍ່ໄດ້, ລາວໄປບໍ່ເປັນ. ລາວໄປບໍ່ເປັນ. ຖ້າເຂົາຍົກຂຶ້ນມານັ້ນ ໂຮຈິມິນໃຜສ້າງມັນ? ພະຍາດໂຕນີ້ມັນໃຜສ້າງ? ພະຍາດໂຮຈິມິນນີ້ມັນໃຜສ້າງ? ຝຣັ່ງສ້າງຂຶ້ນມາ. ພະຍາດສຸພັນວົງໃຜສ້າງ? ຝຣັ່ງເສດສ້າງຂຶ້ນມາ. ພົນປົດແມ່ນໃຜສ້າງ? ຝຣັ່ງເສດສ້າງຂຶ້ນມາ. ອາຍາຕຸລາໂຄເມນີທີ່ອາລະວາດອີຣານຢູ່ຕອນນີ້ ຂ້າຄົນເປັນພັກເປັນເບືອ ໃຜສ້າງຂຶ້ນມາ? ຝຣັ່ງເສດສ້າງຂຶ້ນມາ. ອາເມລິກາເກັບແຕ່ຂະຫຍະ. ພະເຈົ້າຊາກໍເກັບມາ. ລູກຫຼານຂອງອັນເຈົ້າຊີວິດລາວກໍເກັບມາ. ລູກຫຼານຂອງຫວຽດນາມໃຕ້ກໍເກັບມາ, ມາຢູ່ອາເມລິກາເບິດ. ເກັບມາເບິດ. ໃຫ້ພວກເຈົ້າເອົາ, ພວກເຈົ້າຊິເຫັນຄວາມຈິງດອກຕໍ່ໄປນະ, ແມ່ນໃຜໂຕການຢູ່ໃນຫັ້ນນະ. ແລະພວກເຈົ້າຊິຮູ້ຈັກວ່າຝຣັ່ງຢູ່ແນວໃດ, ການເມືອງຝຣັ່ງມັນຢູ່ບ່ອນໃດ. ເດ້ ອາເມລິກາເຂົາຫຼິ້ນຕາມເກມ ຜູ້ໃຫຍ່ນີ້ຫຼິ້ນຕາມເກມເດ້. ຊິໄປວ່າເກາະຄວີນແລນເດີ ຂ້ອຍຊິໄປປົກປ້ອງຢູ່ນີ້ເດີ ຂ້ອຍຈະເອົາທະຫານມາເດີ. ສັກຕາຍວັກໆແຫຼະຝຣັ່ງ. ໄປປຸກລະດົມແດນມາກ ປຸກລະດົມປະເທດນັ້ນປະເທດນີ້. Vous rigolez que les Français défendent Greenland, donc vous supportez l'envahisseur, tous les dictateurs suèdes. ສຸນທະລາ ໂອ້ ເຈົ້າຄິດຜິດແລ້ວ ເຈົ້າຄິດຜິດແລ້ວ. ເອີ້ນວ່າ ຄັນຊັ້ນນັ້ນ ຄັນຊັ້ນຝຣັ່ງເສດບໍ່ໄດ້ເປັນເກາະນູເວນກາໂລນີນີ ອີນຕ່າງໆ toutes les îles ອັນທີ່ເປັນຂອງຄົນພື້ນເມືອງນະ ຝຣັ່ງເສດໄປຍຶດເອົາ ບໍ່ເວົ້າບໍ? ໃນກຣີນແລນ ອາເມລິກາບໍ່ໄດ້ໄປທຳລາຍ ບໍ່ໄດ້ໄປຂ້າຄົນກຣີນແລນ ເຂົາຊິໄປປົກປ້ອງ ເຂົາຊິໄປຕັ້ງຖານທັບໃຫຍ່ຂຶ້ນເພື່ອຕ້ານກັບຣັດເຊຍກັບຈີນ ເຂົາກໍບອກແຈ້ງແລ້ວ. ແຕ່ພວກເຈົ້າດີ້ນຕາຍກັນ envahisseur ບໍ ເຂົາໄປເຮັດ ຖາມວ່າອາເມລິກາໄປຫັ້ນຄົນກຣີນແລນຕາຍບໍ? ຂ້ອຍນີ້ນະ ຄັນຜູ້ໃດຊິມາປົກປ້ອງຂ້ອຍ ມາຍຶດໂລດ. ຄັນຊັ້ນອາເມລິກາໄປຢູ່ຟີລິບປິນນະ ເຂົາຍຶດວ່າເຂົາເປັນ envahisseur ບໍ? ອາເມລິກາໄປຢູ່ອັນນັ້ນ ເກົາຫຼີໃຕ້ ອາເມລິກາໄປຢູ່ຍີ່ປຸ່ນ ເຂົາເປັນ envahisseur ບໍ? ຂ້ອຍຢາກຖາມເຈົ້າແດ່ ອັນສະໝອງຫັ້ນນະ quel cerveau t'as utilisé? Dommage que je dis ça là. Réfléchissez un peu là, mon ami. ເຈົ້າວ່າເປັນດິກຕາເຕີຫັ້ນນະ ດິກຕາເຕີເຂົາຕ້ອງໄປຂ້າຄົນ ໄປຈັບຄົນ ໄປຢຽບຄົນ ໄປເຕະຄົນ ໄປທຳລາຍຄົນ ອັນນັ້ນແມ່ນດິກຕາເຕີ. ເຈົ້າປຽບທຽບວ່າອາເມລິກາດິກຕາເຕີ. ຄວາມຄິດເປັນແນວໃດອັນນັ້ນ? ບັດຈີນມາຍຶດເມືອງລາວເດ້ ເຈົ້າປາກຈັກຄວາມ. Les Laos aussi en France, qu'est-ce que vous avez dit au Laos là? Ils ont creusé vos terres, ils ont tout creusé le Laos. ໃຫ້ມັນເປັນ trou ໃຫ້ມັນເປັນຕົກລົງໄປ ໃຫ້ມັນເປັນທາງລົມ. ພວກເຈົ້າປາກຈັກຄວາມ. ສີວິໄລ dis-moi, réclame fort, haut et fort, vite, vite, les dictateurs chinois envahissent le Laos. Vite. Pourquoi tu restes, pourquoi tu te taises? Montre tes couleurs. ຂຶ້ນມາຊິ ພວກຝຣັ່ງເສດມາຖຽງກັນເບິ່ງດູ. ຂ້ອຍຝຣັ່ງເສດຂີ້ນົກນີ້ ຂ້ອຍຊິຖຽງເຈົ້າເບິ່ງນີ້ນະ. ມາໄວໆ ມາໄວໆ ຄົນຝຣັ່ງເສດມາເບິດປະເທດມາຖຽງຂ້ອຍນີ້ນະ. ປະເທດຈີນໄປຍຶດປະເທດລາວໂດຍບໍ່ໄດ້ປາກນີ້ນະ. ພວກເຈົ້າໄປຢູ່ໃສ ຄົນລາວໃນຝຣັ່ງເສດ? Où sont les Laotiens de France? Pourquoi ເຈົ້າບໍ່ໄດ້ສະແດງ couleur ອອກມາ? Pourquoi ເຈົ້າຍັງແລ່ນແຫ່ນຳອີກ? ພວກເຈົ້າຍັງສະໜັບສະໜູນຝຣັ່ງ ລາວໃນຝຣັ່ງອີກຫວາ? ປາກມາ ປາກມາໄວໆ. ຖາມວ່າອາເມລິກາໄປຂ້າຄົນກຣີນແລນບໍ່? ຄັນອາເມລິກາໄປຂ້າຄົນກຣີນແລນ ຂ້ອຍຄົນໜຶ່ງຂ້ອຍຊິປົກປ້ອງ ຂ້ອຍຄົນໜຶ່ງຂ້ອຍຊິສະໝັກໄປປົກປ້ອງ. ແຕ່ອາເມລິການີ້ເຂົາຊິໄປເຮັດຫຍັງ? ເຂົາຊິໄປເອົາເງິນໃຫ້. ອີຕາທຳລາວວ່າຊິເອົາເງິນໃຫ້ຜູ້ລະແສນພຸ້ນ. 54 ລ້ານ ເຂົາຊິເອົາເງິນໃຫ້ຜູ້ລະລ້ານພຸ້ນ. ຄົນກຣີນແລນມີແຕ່ 50 ພັນຄົນ ໃຫ້ຜູ້ລະລ້ານກໍ 50 ພັນລ້ານ. ຈົບ. ໂອ້ຍເນາະ ຂ້ອຍຢາກເປັນບ້າເດ້. ພວກເຈົ້າຄິດແນວໃດ ອັນເປັນຄົນລາວໃນເມືອງຝຣັ່ງເສດນັ້ນນະ? ປານນັ້ນພຸ້ນຫວາ ພວກເຈົ້າຄິດນະ ພວກເຈົ້າອ່ານປານນັ້ນພຸ້ນຫວາ? ໃຫ້ແສນດອນກໍເອົາແລ້ວຫັ້ນນະ ເຊື່ອນີ້ ໃຫ້ຜູ້ລະ 200,000 ໄປ ມັນຍາກຫຼາຍ ເບິດຫັ້ນ ໃຫ້ຜູ້ລະ 200,000 ໂປຕຸທຳ. ອາເມລິກາໄປຢູ່ ຄົນເຂົາກໍມີວຽກເງິນງານທຳ. ຂ້ອຍຄັນອາເມລິກາໄປຢູ່ເມືອງລາວ ມຶງຢາກມາຍຶດກໍມາຍຶດໂລດໄປ. ຂ້ອຍຢາກໃຫ້ອາເມລິກາມາຍຶດເມືອງລາວ ແທນທີ່ຈະແມ່ນແກວມາຍຶດເມືອງລາວ ອີພໍ່. S'il vous plaît, les Français, les Laotiens en France, les compatriotes, je veux que les États-Unis envahissent la Laos, s'il vous plaît. Je ne veux pas que les Vietnamiens envahissent la Laos. Je ne voulais pas que la Chine Envahir le Laos. ອ້າວ ບາດນີ້ເພິ່ນວ່າ Union Europe sert à rien ເພິ່ນວ່າ. Je n'ai pas dit que l'Europe sert à rien. C'est bon pour la démocratie. C'est bon pour l'économie. C'est bon pour la stratégie. C'est bon. ຂ້ອຍບໍ່ໄດ້ເວົ້າຈັກເທື່ອວ່າຢູໂຣບບໍ່ດີເນາະ. ແຕ່ຝຣັ່ງຫຼິ້ນການເມືອງແບບນີ້ນະ ແບບບ້າໆນີ້ນະ ຂ້ອຍບໍ່ເອົານຳ. ເຂົ້າໃຈແລ້ວບໍ່? ນັກຄອມເມັນເຕີຝຣັ່ງເສດນະ ເວົ້າເອົາແຕ່ໂຕເອງນັ້ນນະ ຂ້ອຍບໍ່ເອົານຳ. ເທົ່ານັ້ນ ຂ້ອຍບໍ່ເອົານຳ. ເຈົ້າຊິມາບີບຄໍໃຫ້ຂ້ອຍເອົາຫວາ? ຂ້ອຍບໍ່ເອົາເດ້ລຸງ. ຂ້ອຍບໍ່ກິນເດ້. ແນວຂ້ອຍບໍ່ຢາກ ຂ້ອຍບໍ່ກິນເດ້. ເຫຼົ້າວາຍກໍຂ້ອຍຢາກກິນ ຂ້ອຍກິນ, ຂ້ອຍບໍ່ຢາກກິນ ຂ້ອຍບໍ່ກິນເດ້ລຸງ. ເຈົ້າຢ່າມາບີບໃຫ້ຂ້ອຍກິນເດ້. ອັນນີ້ສຽງໜຶ່ງທີ່ຂ້ອຍບໍ່ເອົາໄດ໋ນີ້ນະ. ມັນເປັນສຽງໜຶ່ງຊື່ໆ. ການເມືອງໂລກກໍຄືກັນ. ແນວຂ້ອຍບໍ່ມັກ ຂ້ອຍກໍບໍ່ເອົາ. ຂ້ອຍມີສິດເສລີພາບ. ເກາະນັ້ນນະ ເຂົາທຸກມາ ຊິເວົ້າໃຫ້ຟັງຄັກໆເດີ. ທັດຕະລາ ຟັງເດີ. ຄົນໃນເກາະນັ້ນເຂົາທຸກມາ ເຂົາໜາວມາເປັນຮ້ອຍໆປີແລ້ວ. ເປັນຮ້ອຍໆປີ ເຂົາກິນປາຟົກດິບ ເຂົາກິນແມວນ້ຳດິບຫັ້ນນະ. ຄວາມຈະເລີນເຂົາບໍ່ໄດ້ມີປານໃດເດ້. ເຂົາຖືກໂດດດ່ຽວ ເຂົາ isolate ເຂົາຖືກ isolé. Ils sont isolés tout dans le nord, le froid, le froid intense. ແຕ່ຕອນນີ້ອີຕາທຳຊິມາ ເຂົາຊິຮອດວອມຂຶ້ນມາ ເຂົາຊິວອມເວີບຂຶ້ນມາ ເຂົາຊິອຸ່ນຂຶ້ນມາ ເພາະວ່າເຂົາຊິມີກິນມີໃຊ້. ນີ້ ແລະເຈົ້າອິດສາວ່າທີ່ຄົນເຂົາຊິມີ ແດນມາກກໍເລື່ອງຂອງແດນມາກ ປ່ອຍແດນມາກມັນແກ້ໄຂກັນ. ແດນມາກກັບອາເມລິກາເຂົາຊິເວົ້າກັນເອງດອກນາ. ລຸງໂພ territoire ກໍ territoire ດອກ. ແດນມາກບໍ່ໄດ້ໄປເຮັດຫຍັງໃຫ້ຫັ້ນ. ແດນມາກບໍ່ໄດ້ເອົາທະຫານໄປຕີ. ແດນມາກມີແຕ່ເອົາເຮືອໄປຈອດແລ້ວວ່າເປັນຂອງໂຕເອງ, ເຄລມວ່າເປັນຂອງໂຕເອງ. ແດນມາກບໍ່ໄດ້ມີທະຫານຢູ່ໃນຫັ້ນ. ແດນມາກບໍ່ສາມາດປົກປ້ອງໂຕເອງຈາກໂຊວຽດລຸງ. ອາເມລິກາປົກປ້ອງມາຕະຫຼອດ. ອາເມລິກາຄຸມກະລາຫົວມາຕະຫຼອດລຸງ. ນີ້ ເຈົ້າຕ້ອງຖຽງດອກ. ຈະຖຽງໄປເຮັດຫຍັງ? ຖຽງກໍບໍ່ແພ້, ຂ້ອຍບໍ່ໄດ້ຍອມເຈົ້າ. ຂ້ອຍຊິຍອມເຈົ້າຊັ້ນບໍ? ຖືກແຍກຈາກໂລກພາຍນອກ, ໃຜກໍບໍ່ໄປຫາເຂົາ, ນ້ຳມັນກໍບໍ່ມີ, ໜາວກໍໜາວ. ບາດນີ້ອາເມລິກາໄປຕັ້ງຢູ່ຫັ້ນ, ມັນມີຜູ້ໄດ້, ມັນມີແນວໄດ້ເດ້ເນາະ. ຄວາມປອດໄພກໍມີ. ແລ້ວຝຣັ່ງຊິໄປຕີອາເມລິກາວ່າຊັ້ນ. ຂົນທະຫານໄປ, ນາຍທະຫານຝຣັ່ງເສດຕາເຖົ້າໆນະ, ພວກທະຫານເຖົ້າໆນະ, ພວກເສຍຫົວນັ້ນນະ, ນັ່ງໃນສະຖານີຫັ້ນນະ, ສີ່ຫ້າຄົນກໍມາຟັງແລ້ວ, ໂອ້ຍ ຂ້ອຍຫົວຈົນໄສ້ຊິອອກພຸ້ນຕົວະ. ນາຍທະຫານເຖົ້າໆຝຣັ່ງເສດນັ້ນນະ, ຕີເບນເບນຟູກໍບໍ່ຊະນະຫັ້ນນະ. ຕີແກວກໍຍັງບໍ່ຊະນະ, ເມົາແຕ່ກິນເຫຼົ້າວາຍ, ເມົາແຕ່ຫຼິ້ນສາວ. ນິໄສຝຣັ່ງທີ່ຂ້ອຍບໍ່ຮູ້, ຂ້ອຍຮູ້ເບິດ. ຜູ້ສາວໃດງາມເພິ່ນຫຼິ້ນເບິດ. ເອົາເຫຼົ້າວາຍມາກິນແລ້ວກໍເມົາ. ຍ່າງອອກໄປນອກ, ແກວມັນຈັບຄໍມາມີດຈໍ້, ມຶງຊິຍອມຫຼືບໍ່ຍອມ? ຍອມ, ປາໃສ່. ຄຳບັດໄປຫຼິ້ນ ພັດໄປຫຼິ້ນຜູ້ສາວແກວ, ຜູ້ສາວແກວມັນກໍສອບສວນວ່າເຈົ້າອອກຍາມໃດ, ເຈົ້າເຂົ້າຍາມໃດ, ເຈົ້າຫຼັບຍາມໃດ, ຜູ້ສາວແກວມັນຮູ້ເບິດ. ອີແອມນີ້ມັນຮູ້ເບິດ, ມັນເປັນນັກສືບ. ຂ້ອຍຮູ້ຈັກຝຣັ່ງດີນາ, ເຈົ້າຢ່າເວົ້ານາ. ນີ້ແຫຼະຄົນຮູ້ຈັກຝຣັ່ງດີນະ. ຢ່າມາທ້າກັບຂ້ອຍເດີ. ຄັນຂ້ອຍເປີດອອກມານີ້ ພວກເຈົ້າຊິຮາກແຕກແຫຼະ. Donne-moi les bons arguments. Mon ami ປະດິດ, est-ce que tu as un bon argument pour me convaincre?